ໜັງສືເພາະເປັນໄວລຸ້ນຈຶ່ງເຈັບປວດ ເປັນໜັງສືທີ່ສະທ້ອນໃຫ້ເຫັນຄວາມຄິດ ແລະ ຄວາມຮູ້ສຶກຂອງໄວລຸ້ນ ໃນຊ່ວງອາຍຸທີ່ມີຄວາມສັບສົນ ແລະ ຄວາມທຸກທໍລະມານຫຼາຍດ້ານ. ໜັງສືເຫຼັ້ມນີ້ສະແດງໃຫ້ເຫັນວ່າຄວາມເຈັບປວດ ແລະ ຄວາມຫຍຸ້ງຍາກທີ່ໄວລຸ້ນຕ້ອງພົບພໍ້ນັ້ນ ບໍ່ໄດ້ເປັນເລື່ອງຜິດປົກກະຕິ, ແຕ່ເປັນສ່ວນໜຶ່ງຂອງການເຕີບໃຫຍ່ ແລະ ການຮຽນຮູ້. ໜຶ່ງ, ຄວາມເຈັບປວດແມ່ນສ່ວນໜຶ່ງຂອງຊີວິດໄວລຸ້ນ. ຈຳເປັນທີ່ຈະຕ້ອງຮຽນຮູ້ທີ່ຈະຢູ່ກັບຄວາມເຈັບປວດ ແລະ ຄວາມຜິດຫວັງ, ເພາະວ່າມັນເປັນສ່ວນໜຶ່ງຂອງການເຕີບໃຫຍ່. ສອງ, ການຄົ້ນຫາຕົວເອງ. ໃນຊ່ວງອາຍຸນີ້, ໄວລຸ້ນຈະເລີ່ມຕັ້ງຄຳຖາມກ່ຽວກັບຕົວເອງ ແລະ ຄວາມໝາຍຂອງຊີວິດ. ການຄົ້ນຫາຕົວເອງເປັນຂະບວນການທີ່ສຳຄັນ. ສາມ, ຄວາມສຳພັນກັບຄົນອ້ອມຂ້າງ. ຄວາມສຳພັນກັບຄອບຄົວ, ໝູ່ເພື່ອນ ແລະ ຄົນຮັກ ມີບົດບາດສຳຄັນໃນການສ້າງຄວາມເຂັ້ມແຂງໃຫ້ໄວລຸ້ນ. ສີ່, ການຍອມຮັບຄວາມບໍ່ສົມບູນ. ໄວລຸ້ນຈຳເປັນຈະຕ້ອງຮຽນຮູ້ທີ່ຈະຍອມຮັບຄວາມບໍ່ສົມບູນຂອງຕົວເອງ ແລະ ຄົນອື່ນ, ເພາະວ່າຊີວິດບໍ່ໄດ້ສົມບູນແບບ. ໜັງສືເຫຼັ້ມນີ້ຊ່ວຍໃຫ້ໄວລຸ້ນເຂົ້າໃຈວ່າຄວາມເຈັບປວດ ແລະ ຄວາມຫຍຸ້ງຍາກໃນຊີວິດນັ້ນ ບໍ່ໄດ້ເປັນສິ່ງທີ່ຜິດປົກກະຕິ, ແຕ່ເປັນສ່ວນໜຶ່ງຂອງການພັດທະນາຕົວເອງ ແລະ ການກ້າວໄປສູ່ຄວາມເປັນຜູ້ໃຫຍ່.